ຣດຫາເງິນຈາກສິກນໍບອກເທຣດ ມັນໄດ້ງ່າຍປານນັ້ນພຸ້ນຫວາ? ມື້ນີ້ໄດ້ຄຳຕອບແລ້ວທຸກຄົນເນາະ. ຄືກ່ອນໜ້ານີ້ຂ້ອຍໄດ້ທົດລອງເນາະ, ເອີ້ນໄດ້ວ່າເປັນການຊາເລັນ ເຂົ້າໄປເທຣດ 20 ອໍເດີ, ເທຣດໃຫ້ທີມງານເບິ່ງເລີຍ, ໃຫ້ທຸກຄົນແບບເຂົ້າມາເຫັນນຳກັນ ວ່າສິກນໍບອກເທຣດນີ້ ອັດຕາຊະນະມັນຈະສູງແທ້ບໍ່? ມັນສາມາດສ້າງກຳໄລໄດ້ແທ້ບໍ່? ແລະ ຂ້ອຍກໍໄດ້ຄຳຕອບມາແລ້ວ. ຂ້ອຍເຂົ້າໄປ 20 ອໍເດີເນາະ. ນີ້ກໍຈັກເຈ້ຍຫຍັງດອກ, ເອົາມາເກັບກຳຂໍ້ມູນ ເຫັນບໍ່? ຂ້ອຍຈະໝາຍຕິກໄວ້ ຕິກໄວ້ ແລະ ເຂົ້າອໍເດີໄປ 20 ອໍເດີເນາະ 20 ແລະ ຂ້ອຍກໍເດີນເງິນສະເໝີນີ້ແຫຼະ ປາຍອໍເດີລະ 10 ຫຼຽນ 10 ຫຼຽນ ຕົ້ນທຶນ 100. ບັດສຸດທ້າຍ ຜົນອອກມາວ່າ ຂ້ອຍຂາດທຶນຕິດລົບໄປ 44 ຫຼຽນນະ, ຈາກຕົ້ນທຶນ 100 ຍັງເຫຼືອພຽງແຕ່ 56 ຫຼຽນເນາະ. ແລະ ໂຕທີ່ມັນພາດ ກໍເອີ້ນໄດ້ວ່າໄດ້ບົດຮຽນຈາກມັນເນາະ, ຄືຫຼາຍໆຄົນທີ່ໃຊ້ສິກນໍເນາະ, ກໍຊ່ວງນີ້ກຳລັງເປັນກະແສ ກຳລັງດັງເນາະ, ຄົນກໍໃຊ້ຫຼາຍ. ແຕ່ວ່າຂ້ອຍກໍເອີ້ນໄດ້ວ່າບໍ່ໄດ້ເຊື່ອອີ່ຫຍັງງ່າຍໆ, ຕ້ອງໄດ້ພິສູດ ຕ້ອງໄດ້ທົດລອງເບິ່ງ, ກໍເລີຍຮູ້ຜົນເນາະ ສຳລັບມື້ນີ້. ແລະ ສອງສາມມື້ມານີ້ຂ້ອຍກໍນຳໃຊ້ ແລະ ມັນກໍໄດ້ຜົນ. ແຕ່ມື້ນີ້ນີ້ແບບມາເທຣດຕິດກັນນີ້ 20 ໄມ້ນີ້ ພາດສູງສຸດສີ່ອໍເດີຕິດຕໍ່ກັນ ແລະ ຈະພາດໃນຊ່ວງໄຊເວ, ພາດໃນຊ່ວງທີ່ແທ່ງທຽນມັນມີການເຄື່ອນທີ່ໃນຕອນທ້າຍ ຫຼືວ່າຊ່ວງທີ່ມັນມີຄວາມຜັນຜວນ, ຊ່ວງທີ່ມັນສະວິງເນາະ, ມັນຈະພາດສຳລັບອໍເດີທີ່ເສຍ. ອັນນີ້ຄືກໍໄດ້ບົດຮຽນຈາກມັນ. ຊ່ວງທີ່ມັນໄດ້ຜົນນີ້ຈະເປັນຊ່ວງທີ່ເປັນເທຣນງາມ, ແທ່ງທຽນມັນຊັດເຈນເນາະ. ຄັນວ່າໃຜທີ່ໄດ້ເຂົ້າຮ່ວມມີດຕິ້ງເນາະ ກໍໜ້າຈະໄດ້ເຫັນ. ແຕ່ວ່າທຸກຄົນສາມາດໄປເບິ່ງຄລິບຍ້ອນຫຼັງເບິ່ງໄດ້ ວ່າມັນເປັນຈັ່ງໃດ ຢູ່ໃນບ້ານແດງເນາະ, ວັນນາເທຣດເດີ ໄປເສີດຫາໄດ້ ຫຼືວ່າໄປເບິ່ງໄດ້ ລິງໂປຣໄຟລ໌ ໃຫ້ທຸກຄົນເຂົ້າໄປເບິ່ງເລີຍເນາະ. ຂ້ອຍກະບອກເນາະ ວິທີເອົາອອກມານຳໃຊ້ ວິທີສັງເກດອີ່ຫຍັງຕ່າງໆເນາະ. ແຕ່ກະເອີ້ນໄດ້ວ່າເປັນອີກຕົວຊ່ວຍໜຶ່ງເນາະ ທີ່ເຮັດໃຫ້ເຮົາວິເຄາະກຣາຟເນາະ ບໍ່ໄດ້ ເອີ້ນໄດ້ວ່າບໍ່ໄດ້ສັບສົນວຸ່ນວາຍເນາະ. ແຕ່ວ່າມັນງ່າຍຈັ່ງຊີ້ ມັນກໍບໍ່ໄດ້ໝາຍຄວາມວ່າຊິຫາເງິນໄດ້ແທ້. ເພາະວ່າມື້ນີ້ກໍອັດຕາຊະນະບໍ່ສູງເນາະ, ອອກໄປ 20 ອໍເດີ ພາດໄປ 12 ອໍເດີ ແລະ ວິນພຽງແຕ່ແປດ. ອັນນີ້ກໍເປັນຊ່ວງເວລາໜຶ່ງຊື່ໆເນາະ, ກໍບໍ່ໄດ້ໝາຍຄວາມວ່າທຸກຊ່ວງມັນຈະເປັນແບບນີ້ເນາະ, ເພາະວ່າກຣາຟມັນກໍ 24 ຊົ່ວໂມງເດ້. ກໍເອີ້ນໄດ້ວ່າເປັນການພິສູດ ເປັນການທົດລອງເນາະ ໃຫ້ຄົນເຫັນນຳກັນວ່າ ມັນໃຊ້ໄດ້ຜົນແທ້ບໍ່ ຫຼືວ່າຈັ່ງໃດເນາະ. ທຸກຄົນສາມາດໄປເບິ່ງຄລິບຍ້ອນຫຼັງໄດ້ເດີທຸກຄົນເດີ. ກະສຳລັບຂ້ອຍເນາະ ສຳລັບຂ້ອຍນີ້ ຂ້ອຍຢາກເນັ້ນຢ້ຳເລື່ອງການທີ່ເຮົາແບບພັດທະນາຫາຄວາມຮູ້ຄຽງຄູ່ກັນໄປເນາະ. ຄັນເຮົາເຫັນວ່າ ໂຕນີ້ມັນງ່າຍ ຊິໃຊ້ແຕ່ໂຕນີ້ຢ່າງດຽວ ເອີ້ນໄດ້ວ່າມັນອາດຈະບໍ່ໝັ້ນຄົງ ອາດຈະບໍ່ຍືນຍົງຕໍ່ໄປ, ມັນອາດຈະໄປສະດຸດບ່ອນໃດບ່ອນໜຶ່ງເນາະ. ເຮົາຊິຫວັງແຕ່ເອົາແບບງ່າຍໆ ມັນກະ ໂອ້ ເປັນໄປບໍ່ໄດ້ເນາະ. ຖ້າงั้ນຂ້ອຍຢາກແນະນຳໃຫ້ເຮົາສຶກສາຫາຄວາມຮູ້ ໃຊ້ຕົນເອງໄປພ້ອມເນາະ, ບໍ່ວ່າຈະເປັນເທັກນິກການວິເຄາະກຣາຟເນາະ, ການວາງແຜນອີ່ຫຍັງຕ່າງໆເນາະ, ກະອັນນີ້ສຳຄັນ, ເຮົາຕ້ອງສຶກສາໃຫ້ຕົວເອງມີຄວາມຮູ້ເນາະ. ແລ້ວກະອີກຫຼາຍໆອັນເນາະ ທີ່ຂ້ອຍເຫັນເນາະ, ບໍ່ວ່າຈະເປັນ EA ບໍ ໂອໂຕບອດບໍ ສິກນໍ ຫຼືວ່າໂຕອື່ນໆ ທຸກຄົນເນາະ. ຂ້ອຍນີ້ບໍ່ເຊື່ອອີ່ຫຍັງງ່າຍໆເນາະ, ຂ້ອຍຕ້ອງໄດ້ພິສູດດ້ວຍຕົນເອງ. ຄົນອື່ນວ່າດີ ຂ້ອຍຕ້ອງໄດ້ທົດລອງເບິ່ງກ່ອນ. ຄົນອື່ນວ່າໂອເຄ ມັນສຸດຍອດ ມັນເລີດເລີເພີເຟັກ ຂ້ອຍຈະບໍ່ເຊື່ອເນາະ, ຂ້ອຍຈະທົດລອງເບິ່ງກ່ອນ. ໃຫ້ເຮົາພິສູດດ້ວຍໂຕຂອງເຮົາເອງເນາະ. ຕົວນີ້ສຳຄັນທຸກຄົນເນາະ. ຄັນວ່າຕົວໃດທີ່ມັນງ່າຍຈົນເກີນໄປເນາະ ເຮົາກໍຕ້ອງຄຳນຶງເຖິງຄວາມສ່ຽງທີ່ຈະຕາມມາເດີທຸກຄົນເດີ. ຕົວນີ້ນີ້ສຳຄັນຫຼາຍເນາະ. ໂອເຄທຸກຄົນ, ສຳລັບຄລິບນີ້ ຄັນວ່າໃຜທີ່ເທຣດເນາະ ກະຢາກໃຫ້ຕັ້ງໃຈສຶກສາຫາຄວາມຮູ້ໃສ່ຕົນເອງ. ບໍ່ໝາຍຄວາມວ່າເຫັນວ່າຕົວນີ້ມັນງ່າຍແລ້ວກະໂດດເຂົ້າໄປຫຼັບຫູຫຼັບຕາເລີຍນີ້ບໍ່ໄດ້ເນາະ. ຕ້ອງໄດ້ປະເມີນເບິ່ງດີໆເນາະ, ປະເມີນເບິ່ງຄວາມສ່ຽງທີ່ຈະຕາມມາດີໆເດີທຸກຄົນເດີ. ກະຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ. ທຸກຄລິບທີ່ຂ້ອຍເຮັດລົງໄປບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເນາະ. ເປັນພຽງການແຊແບ່ງປັນຄວາມຮູ້ທີ່ຂ້ອຍໄດ້ຢູ່ໃນວົງການນີ້ມາຫຼາຍປີ ເອົາມາແຊ ເອົາມາແບ່ງປັນໃຫ້ສຳລັບຄົນທີ່ກຳລັງເທຣດ ກຳລັງລົງທຶນຢູ່ເນາະ. ກົດຕິດຕາມໄວ້ທຸກຄົນ, ດຽວເຮົາມາເຈີກັນໃໝ່ໃນຄລິບຕໍ່ໄປ.